ສະບາຍດີທຸກຄົນເນາະ, ຍິນດີຕ້ອນຮັບສູ່ຄອດ Facebook Marketing X4 ເນາະ ຫຼືວ່າຄອດການຕະຫຼາດ Facebook ຄູນສີ່ເນາະ. ຢູ່ໃນຄອດນີ້ເນາະ ເຮົາຈະມາເວົ້າເຖິງແນວຄິດເນາະ ແນວທາງ ແລະກະວິທີການຂາຍດີເນາະໃນ Facebook ວ່າເຮົາຈະເຮັດແບບໃດເນາະ ຈຶ່ງຈະສາມາດຂາຍໄດ້ເນາະ ຫຼືວ່າຍິງໂຄສະນາໃຫ້ໄດ້ຂາຍດີເນາະຢູ່ໃນ Facebook. ຢູ່ໃນຄອດນີ້ເນາະ ຈະເໝາະສຳລັບຄົນທີ່ເລີ່ມຕົ້ນໃໝ່ເນາະ ຫຼືຄົນທີ່ບໍ່ເຄີຍຂາຍກໍສາມາດຮຽນໄດ້ຄືກັນເນາະ. ແລ້ວກະຄົນທີ່ຂາຍມາແລ້ວເນາະ ກໍຈະມີແນວຄິດເນາະ ແນວທາງ ວິທີການຕໍ່ຍອດໃຫ້ວ່າເຮົາຈະຂາຍແບບໃດເນາະ ເພື່ອທີ່ຈະຂາຍໃຫ້ດີຂຶ້ນເປັນຫ້າເທົ່າເນາະ ຫຼືວ່າ 10 ເທົ່າໄດ້ເນາະ. ຢູ່ໃນຄອດນີ້ກະຈະມາເລົ່າວິທີການເນາະ ເທັກນິກຕ່າງໆ ຫຼືວ່າແນວຄິດຕ່າງໆ ໃຫ້ທຸກຄົນໄດ້ຮູ້ກັນເນາະ. ຊຶ່ງຄອດນີ້ສ້າງຂຶ້ນມາຈາກປະສົບການຈິງເນາະ ໃນການຂາຍອອນລາຍຂອງຂ້ອຍເອງເນາະ ຊຶ່ງໄດ້ເອົາມາລວມເປັນຄອດນີ້ເນາະ ເປັນຂະບວນການເນາະ ເປັນວິທີການຕ່າງໆ ທີ່ເອົາມາສອນຢູ່ໃນຄອດນີ້ ແລະ ຫວັງວ່າຢູ່ໃນຄອດນີ້ເນາະ ຈະຊ່ວຍໃຫ້ທຸກຄົນເນາະ ຂາຍດີຂຶ້ນເນາະ ຍິງໂຄສະນາໄດ້ເກັ່ງຂຶ້ນ ເຂົ້າໃຈວິທີຍິງໂຄສະນາຫຼາຍຂຶ້ນ. ຊຶ່ງຢູ່ໃນຄອດນີ້ກະຢາກຢ້ຳໜ້ອຍໜຶ່ງບ່ອນວ່າ ເຮັດຂຶ້ນມາເພື່ອສຳລັບຄົນທີ່ຢາກເອົາແທ້ເນາະ ຢາກເອົາຈິງ ຢາກຄິດວ່າມາເອົາດີເນາະ ໃນດ້ານການຂາຍອອນລາຍ ແລ້ວກະຢາກມາເອົາການຂາຍອອນລາຍນີ້ເປັນອີກອາຊີບໜຶ່ງເນາະ. ສະນັ້ນ ທຸກອາຊີບມັນຍາກຢູ່ແລ້ວເນາະ, ທຸກຄວາມຮູ້ໃໝ່ ທຸກວິທີການໃໝ່ໆ ມັນຍ່ອມໃຊ້ເວລາ ຫຼືວ່າໃຊ້ຄວາມພະຍາຍາມ ຄວາມອົດທົນ. ສະນັ້ນຢາກໃຫ້ທຸກຄົນນັ້ນຕັ້ງໃຈເນາະ, ເມື່ອເຮົາເຮັດໄດ້ແລ້ວ ເຮົາຈະສາມາດທີ່ຈະຂາຍທຸກຢ່າງໄດ້ເນາະ. ຢູ່ໃນຄອດນີ້ຈະສອນວ່າ ຖ້າເຮົາເຂົ້າໃຈຫຼັກການທີ່ຢູ່ໃນຄອດນີ້ ເຮົາຈະສາມາດຂາຍທຸກຢ່າງໄດ້ ໃຫ້ກັບທຸກຄົນໄດ້ເນາະ. ເຮົາຈະຮູ້ເລີຍວ່າ ເຮົາຈະຫາສິນຄ້າແບບໃດເນາະ ໄປແບບໃດເນາະ ມີໝົດເນາະ ທີ່ຈະສອນຢູ່ໃນໂຕນີ້. ກ່ອນທີ່ເຮົາຈະເຂົ້າໄປຫາລາຍລະອຽດຂອງຄອດເນາະ ຂໍແນະນຳຕົວເອງຢ່າງເປັນທາງການໜ້ອຍໜຶ່ງເນາະ. ຂ້າພະເຈົ້າຊື່ແບເນາະ ຊຶ່ງກ່ອນໜ້ານີ້ກະເຮັດທຸລະກິດຂອງຕົວເອງມາກ່ອນເນາະ ສາມສີ່ຢ່າງ ແລ້ວກະເຄີຍເຮັດວຽກປະຈຳມາກະຫຼາຍບ່ອນເນາະ. ວຽກປະຈຳຫຼັກໆກໍຈະແມ່ນເຮັດກ່ຽວກັບພວກ IT ທຸລະກິດເນາະ ເປັນວາງລະບົບໃຫ້ກັບທຸລະກິດ ແລ້ວກະຫຼັງໆມາກໍຈະມາເຮັດກ່ຽວກັບເລື່ອງຂອງ Digital Marketing ເນາະ ການຕະຫຼາດອອນລາຍ ແລ້ວກະເລື່ອງຂອງ E-commerce ເນາະ ການຂາຍອອນລາຍນີ້ ຊຶ່ງກໍຈະປະສົມປະສານກ່ຽວກັບເລື່ອງຂອງການນຳເອົາເທັກໂນໂລຢີເຂົ້າມາໃຊ້ໃນການພັດທະນາການຂາຍເນາະ ການວາງລະບົບເນາະ ການວາງໂຄງສ້າງ ການຈັດການທີມງານເນາະ ການຫາເຄື່ອງມືທີ່ທັນສະໄໝມາໃຫ້ທີມຂາຍໃຊ້ ວ່າເຮັດແບບໃດເຮົາຈະຂາຍເກັ່ງຂຶ້ນເນາະ. ຊຶ່ງອັນນີ້ຄືວຽກທີ່ເຄີຍເຮັດມາເນາະ ກໍເຄີຍເຮັດວຽກກັບຫຼາຍໆບໍລິສັດ ຕັ້ງແຕ່ບໍລິສັດນ້ອຍໆ ຈົນເຖິງບໍລິສັດທີ່ມີຊື່ສຽງທີ່ສຸດເນາະ ຢູ່ໃນລາວ ກໍເຄີຍເຮັດມາແລ້ວເນາະ. ສະນັ້ນ ປະສົບການໃນເລື່ອງຂອງການຂາຍເນາະ ຫຼືວ່າການຕະຫຼາດກໍອາດຈະບໍ່ໄດ້ສູງຫຼາຍ ແຕ່ທີ່ມາມີປະສົບການສູງ ແລະ ມາໄດ້ເຮັດຕົວຈິງ ກໍຄືໄດ້ມາເຮັດທຸລະກິດຂອງຕົວເອງນີ້ເນາະ ກະເຮັດໃຫ້ເຂົ້າໃຈ ເຮັດໃຫ້ຮູ້ເລິກກ່ຽວກັບເລື່ອງພວກນີ້ຫຼາຍຂຶ້ນເນາະ. ສະນັ້ນຢູ່ໃນຄອດນີ້ເຮົາຈະໄດ້ຮຽນດັ່ງຕໍ່ໄປນີ້ເນາະ. ອັນທີໜຶ່ງມາ ເຮົາຈະເວົ້າກ່ຽວກັບສູດສຳເລັດເນາະ ໃນການຂາຍອອນລາຍເນາະ ວ່າການທີ່ເຮົາຈະສຳເລັດໄດ້ເນາະ ເຮົາຕ້ອງມີສ່ວນປະກອບຫຍັງແດ່ເນາະ ມີປັດໄຈຫຍັງແດ່ເນາະ. ສອງມາກໍຄືວິທີການຫາຕະຫຼາດເນາະ ແລ້ວກະໄອເດຍທາງທຸລະກິດເນາະ. ການທີ່ເຮົາຈະຂາຍສິນຄ້າໄດ້ໜຶ່ງເນາະ ບໍ່ແມ່ນເຮົາຈະຊອກສິນຄ້າມາກ່ອນແລ້ວມາຫາວິທີການຂາຍຕາມຫຼັງ ບໍ່ແມ່ນແບບນັ້ນເນາະ. ເຮົາຕ້ອງຊອກຫາຕະຫຼາດໃຫ້ໄດ້ເນາະ ຫຼືວ່າມີໄອເດຍກ່ອນວ່າຈະຂາຍໃຫ້ໃຜ ອີ່ຫຍັງຕ່າງໆ ແລ້ວຈຶ່ງຕາມດ້ວຍການຊອກຫາ ແລະ ນຳເຂົ້າສິນຄ້າທີ່ຈະມາຕອບໂຈດຕະຫຼາດນັ້ນຫັ້ນເນາະ ໃຫ້ໄດ້ ແລ້ວຈຶ່ງເອົາມາຂາຍ. ສີ່ມາກໍຈະແມ່ນຫຼັກການການອອກແບບ Facebook Page ເນາະ ແລ້ວກະຮູບພາບໂຄສະນາໃຫ້ຂາຍໄດ້. ຫ້າມາກໍວິທີການທົດສອບເນາະ ແລ້ວກະວິທີການຍິງໂຄສະນາ. ຫົກເນາະ ການວິເຄາະ ແລ້ວກະອ່ານຜົນໂຄສະນາເນາະ. ເຈັດກໍຄືການຈັດທັບຂາຍ ຈັດທັບແບບໃດເນາະ ຈັດທັບຂາຍກໍຄືການຈັດຄອນເທັນ ການຈັດໜ້າເພຈເນາະ. ເຮົາຈະເຮັດແບບໃດວ່າ ເວລາລູກຄ້າເຂົ້າມາໃນເພຈເຮົາ ຫຼືວ່າລູກຄ້າເຫັນໂຄສະນາເຮົາແລ້ວ ຈະມີການເຮັດຫຍັງແດ່ເນາະ ເຮົາກໍຈະໄດ້ຮຽນຢູ່ໃນບົດນີ້. ແປດມາກໍຄືການປິດການຂາຍເນາະ ແລ້ວກະເກົ້າກໍຄືບົດສຸດທ້າຍເນາະ ເປັນສູດທີ່ເຮົາຮຽນມາທັງໝົດນີ້ວ່າ ແມ່ນຫຍັງທີ່ເຮັດໃຫ້ເຮົາຈະໄປເຖິງ 100 ລ້ານໄດ້ເນາະ ແລ້ວການທີ່ເຮົາຢາກໄດ້ຫຼາຍກວ່າ 100 ລ້ານນີ້ ເຮົາຈະຕ້ອງເຮັດແບບໃດເນາະ. ເຮົາກໍຈະມີວິທີການບອກຢູ່ໃນຄອດນີ້ເຊັ່ນດຽວກັນເນາະ.